ສະບາຍດີ ມາພົບກັບລຸງພົນຄົນວຽງຈັນ ຊິພາທຸກຄົນມາເບິ່ງຂອບເຂດເສັ້ນທາງຢູ່ໃນຊົນນະບົດ. ເສັ້ນທາງໂຕນີ້ກະແມ່ນເສັ້ນທາງຈາກແຍກພະລານ ເມືອງພະລານ ແຂວງສະຫວັນນະເຂດ ເປັນທາງແບ່ງນາຊາຍ ທີ່ຜ່ານບ້ານສະໜູນ ບ້ານດົງງົດ ຕໍ່ໃສ່ເມືອງຊົນນະບູລີ ແລ້ວຕໍ່ໄປໃສ່ຈຸດສຸມຕັງຫວາຍລຳທວຍ. ເສັ້ນທາງນີ້ກະເປັນເສັ້ນທາງຍຸດທະສາດແຕ່ກ່ອນມາພຸ້ນແຫຼະ ແຕ່ວ່າກະທາງພາກລັດເພິ່ນກະໄດ້ພະຍາຍາມປັບປຸງມາເທື່ອລະໜ້ອຍ. ປີນີ້ຖືວ່າເປັນປີທີ່ດີທີ່ສຸດເນາະ ສຳລັບເສັ້ນທາງ ເພາະວ່າແຕ່ລະປີຜ່ານມາ ເສັ້ນທາງມັນຈະເປັນຂຸມເປັນບໍ່ ເປັນອີ່ຫຍັງຫຼາຍ ໃຊ້ເວລາຈາກສາມແຍກບ້ານນາຊາຍ ເມືອງພະລານນີ້ ເຂົ້າຫາຈຸດສຸມຕັງຫວາຍນີ້ກະ ໂອ້ ປະມານ 2-3 ຊົ່ວໂມງ. ແຕ່ໃນປັດຈຸບັນນີ້ເດີນທາງກະບໍ່ຮອດຊົ່ວໂມງໜຶ່ງ ເດີນທາງບໍ່ເຖິງຊົ່ວໂມງກະສາມາດຮອດຈຸດສຸມຕັງຫວາຍລຳທວຍ ເພາະວ່າທາງພາກລັດການນຳເພິ່ນກະໄດ້ສ້າງເສັ້ນທາງ ແລ້ວກະຢຽບໂລ່ອີ່ຫຍັງມາໃໝ່ແຂງເນາະ ຫົນທາງກະຄ່ອນຂ້າງແຂງ ແລ້ວກະໂຮຍຂີ້ຫີນອີ່ຫຍັງຕ່າງໆແດ່ ເຮັດໃຫ້ເສັ້ນທາງກະຖືວ່າທົນທານ ທົນທານກວ່າແຕ່ກ່ອນທີ່ເປັນດິນທຳມະດາ. ຂ້າງໆນີ້ກະແມ່ນສູນອະນຸລັກປ່າໂຄກໂອ່ງມັງເນາະ ທາງຂ້າງຝັ່ງຊ້າຍ. ອັນນີ້ແມ່ນເສັ້ນທາງນີ້ ສອງຟາກຂ້າງນີ້ກະເປັນປ່າຂຽວອຸດົມສົມບູນ ຖືວ່າເປັນເອກະລັກຂອງເຂດນີ້ເນາະ. ເຂດນີ້ເຂດເຂົ້າມານີ້ກະປະຊາກອນກະຊິໜາແໜ້ນພໍສົມຄວນ ກະຊິມີຫຼາຍຊົນຊາດຊົນເຜົ່າແດ່ ໃນນັ້ນກະກວມຫຼາຍເປີເຊັນກະແມ່ນຊົນເຜົ່າບລູເນາະ ຊົນເຜົ່າບລູ ຈະຢາກວ່າກວມ ໂອ້ ຫຼາຍເປີເຊັນເນາະ ເກືອບວ່ານັ້ນເຮົາກະຍັງບໍ່ສາມາດກຳໄດ້ ແຕ່ວ່າສ່ວນຫຼາຍຈະແມ່ນຊົນເຜົ່າບລູ. ເສັ້ນທາງນີ້ກະເປັນເສັ້ນທາງທີ່ເຊື່ອມຕໍ່ໄດ້ຫຼາຍເຂດ ທັງໄປໃນເມືອງແດ່ ສະຫວັນນະເຂດແດ່ ໄປເມືອງພີນແດ່ ແລ້ວກະສາມາດຊອກແຊກໄປພຸ້ນແຫຼະເນາະ ຈົນຮອດຊາຍແດນຫວຽດນາມ. ເຂດນີ້ກະແຕ່ກ່ອນກະບໍ່ມີໄຟຟ້າໃຊ້ເນາະ ໄຟຟ້າບໍ່ຄ່ອຍມີ ເພາະວ່າເປັນເຂດນອກທຸລະກັນດານ ເສັ້ນທາງອີ່ຫຍັງກະເຂົ້າຍາກ. ແຕ່ເມື່ອບໍ່ດົນມານີ້ ປະມານ 4-5 ປີຄືນຫຼັງນີ້ແຫຼະ ແມ່ນທາງຂັ້ນເທິງເພິ່ນກະໄດ້ນຳໄຟຟ້າເນາະ. ແຕ່ວ່າເຂດໃນໆນີ້ກະມີແລ້ວແຫຼະ ມີມາແຕ່ດົນແລ້ວ ແຕ່ເຂດທີ່ບໍ່ມີກະຄືພຸ້ນ ທາງອັນຕັງຫວາຍໂຄກ ທາງບ້ານອັນນາສະໂນເນາະ ເຂົາເອີ້ນ ເອີຍ ບໍ່ແມ່ນ ນາຍາປ້ອງ ເຂດອັນຕັງຫວາຍນ້ຳ ເຂດບ້ານອາລາງອີ່ຫຍັງຕ່າງໆ ແຕ່ກ່ອນບໍ່ມີໄຟເນາະ ແຕ່ວ່າເພິ່ນຫາກັບເອົາມາເຂົ້າຫວ່າງເມື່ອບໍ່ດົນມານີ້ ຫວ່າງ 4-5 ປີນີ້ແຫຼະ ຖືວ່າເປັນຄວາມສະດວກໃຫ້ແກ່ປະຊາຊົນ ແລ້ວກະເປັນການຂະຫຍາຍ ເຂົາເອີ້ນວ່າເສດຖະກິດ ເສດຖະກິດອີ່ຫຍັງຕ່າງໆກະເລີ່ມດີຂຶ້ນ ກະເລີຍມີການອັນປັບປຸງອີ່ຫຍັງຕ່າງໆ ຖືວ່າເສັ້ນທາງນີ້ກະດີເນາະ ດີກວ່າເກົ່າ. ແຕ່ກ່ອນເສັ້ນທາງກະຊິຫຍຸ້ງຍາກ ດຽວນີ້ກະໄປມາສະດວກ ບໍ່ວ່າຈະໄປຍາມແລ້ງ ຫຼືວ່າຍາມຝົນ ດຽວນີ້ກະສະດວກແລ້ວເດີ ຈຸດສຸມຕັງຫວາຍລຳທວຍ. ຜູ້ໃດທີ່ມີບ້ານເກີດເມືອງນອນຢູ່ພີ້ເນາະ ເຂດດົງມົດ ເຂດອີ່ຫຍັງຕ່າງໆນີ້ ສາມາດເດີນທາງມາໄດ້ສະດວກເນາະ ດຽວນີ້.